ລົບ ຈະຫຼຸດລົງ ເພີ່ມຂຶ້ນ ອັນນີ້ຫຼຸດລົງ ເພີ່ມຂຶ້ນ ຫຼຸດລົງ ແບບນີ້ເນາະ. ຕົວນີ້ເປັນການນັບຄະແນນ 4 ເບີ 5 ເບີ 7 ເບີ 9 ເຮົາກົດໄປແບບນີ້ເລີຍ ກໍຈະໄລ່ຄະແນນອັດຕະໂນມັດເລີຍ. ສະບາຍດີ, ຈະມາແນະນຳວິທີການສ້າງລະບົບນັບຄະແນນ, ຈະແນະນຳວິທີການສ້າງລະບົບນັບຄະແນນເສຍເນາະ. ຈະເຮັດແບບງ່າຍໆເລີຍ, ໃຊ້ Excel ໃນການສ້າງ. ໃຊ້ການນັບຜ່ານປຸ່ມເນາະ, ຈະກົດປຸ່ມແລ້ວຈະຂຶ້ນຄະແນນໃຫ້ອັດຕະໂນມັດ. ວິທີສ້າງກໍມີແຕ່ເຮົາໄປເປີດຄຳສັ່ງມັນກ່ອນເນາະ, ເປີດຄຳສັ່ງ Developer ເນາະ. ໃຜທີ່ຍັງບໍ່ມີຄຳສັ່ງນີ້ໃຫ້ໄປເປີດເນາະ, ເຂົ້າທີ່ File ຈາກນັ້ນກໍເຂົ້າທີ່ Option ເນາະ, ແລ້ວກໍເຂົ້າທີ່ Customize Ribbon ເນາະ. ຈາກນັ້ນກໍຕິກເອົາ Developer ເນາະ. ໃຜຍັງບໍ່ທັນຕິກແບບນີ້ກໍໃຫ້ກົດຕິກແບບນີ້ ແລ້ວກົດໂອເຄ. ຈາກນັ້ນເຮົາກໍຈະມາເລີ່ມສ້າງເລີຍເນາະ. ສາມາດໄປມາໝູນໃສ່ໄດ້ຫຼາຍແບບເນາະ. ຂ້າພະເຈົ້າຈະໃສ່ຮູບແບບນັບແບບນີ້. ຕົວນີ້ຈະເປັນຄະແນນເສຍເນາະ, ໃສ່ຄະແນນ, ຕົວນີ້ຫ້ອງຄະແນນ. ຕົວນີ້ຈະເປັນ number ເນາະ, number ຜູ້ລົງສະໝັກເລືອກຕັ້ງ, ໃສ່ເບີ. ຈາກນັ້ນເຮົາກໍຈະມາສ້າງປຸ່ມກົດຄະແນນເສຍເນາະ, ໃຫ້ເຂົ້າທີ່ Developer ນີ້ເນາະ, ແລ້ວກໍເຂົ້າມາທີ່ Insert ຈາກນັ້ນໃຫ້ເລືອກມາຫາຄຳສັ່ງຕົວນີ້ເນາະ, Command Button ກົດເຂົ້າໄປ ແລ້ວກໍໃຫ້ມາລາກ ຂີດລາກໃຫ້ເປັນປຸ່ມກົດ. ສາມາດປັບໄດ້ເນາະ. ຫຼັງຈາກປັບໄດ້ແລ້ວນະ ໃຫ້ທຳການຄລິກຂວາໃສ່ ແລ້ວກໍເຂົ້າທີ່ Properties ຈາກນັ້ນຈະມາເບິ່ງຢູ່ໜ້ານີ້ເນາະ, ສາມາດລາກໄປທີ່ໃດເນາະ ເພື່ອເບິ່ງເນື້ອໃນມັນ. ຕົວນີ້ຈະເປັນ Caption ຕົວນີ້ຈະເປັນຊື່, ຊື່ສາມາດໃສ່ເປັນ Number ກໍຈະໃສ່ອັນນີ້ເປັນເບີ 1 ເລີຍເນາະ, ເບີ 1. ຈາກນັ້ນເຮົາເບິ່ງຟອນເນາະ, ຟອນໃສ່ຟອນເພັດສະດາດນີ້, ຖ້າເຮົາບໍ່ປ່ຽນກໍຟອນນີ້ເລີຍເນາະ, ຕ້ອງການປ່ຽນກໍຕົງນີ້ເນາະ, ຄລິກເຂົ້າໃຈສຸດຕົວຈ້ຳໆນີ້ ແລ້ວກໍເລືອກຟອນໄດ້ເນາະ, ເຮົາຕ້ອງການປ່ຽນ ການໃສ່ຟອນ Times ກໍເລືອກເອົາຟອນ Times Roman ເນາະ. ຕົວນີ້ຂະໜາດຟອນເນາະ, ສາມາດເລືອກໃສ່ໄດ້, ໃສ່ 24 ຊະ ຕົວນີ້ເນາະ. ສ່ວນຕົວນີ້ເປັນສີເນາະ, Font Color ຈະເປັນສີຕົວໜັງສື, ສາມາດຕິກໃສ່ຊ່ອງທີ່ຕ້ອງການປ່ຽນນີ້ ແລ້ວກໍຄລິກເຂົ້າທີ່ແຈສຸດນີ້ເນາະ, ກໍເລືອກສີຕົວນີ້ກໍໄດ້ ຫຼືວ່າຫາສີອື່ນກໍເຂົ້າທີ່ເນາະ, Control ນີ້ ແລ້ວກໍເລືອກສີ, ເຈົ້າໃສ່ສີແດງ ເປັນສີແດງ. ແລ້ວໃຫ້ເລື່ອນມາຫາ Back Color ນີ້ເນາະ, ຈະເປັນສີພື້ນຫຼັງ ສາມາດປ່ຽນໄດ້. ເຈົ້າໃສ່ເປັນສີເຫຼືອງ, ຄລິກເຂົ້າແຈສຸດ ມັນກໍເຂົ້າສີເໝືອນເກົ່າເນາະ. Control ນີ້ກໍເຂົ້າສີເຫຼືອງເນາະ, ນີ້ກົດອອກໄດ້ເລີຍ. ສ່ຳນີ້ເຮົາກໍໄດ້ປຸ່ມ ໜ້າຕາປຸ່ມແລ້ວ. ບັດນີ້ເຮົາຈະ Copy ເນາະ, Copy ປຸ່ມ ໃຫ້ກົດ Control ຄ້າງໄວ້ເນາະ, ກົດ Control ຄ້າງໄວ້ ແລ້ວກໍຄລິກເມົາສ໌ໃສ່ ລາກລົງມາ ວາງ ມັນກໍຈະປຸ່ມທີສອງ ສາມາດປັບໄດ້ເນາະ, ຄລິກສອງອັນເລີຍເນາະ, ກົດ Control ຄ້າງໄວ້ກໍລາກເນາະ. ໄດ້ສີ່ປຸ່ມເນາະ, Control ຄ້າງໄວ້ກໍຄລິກໆ ແລ້ວກໍ Control ຄ້າງໄວ້ລາກມາອີກ. ບັດນີ້ເຮົາກໍຈະມາປ່ຽນ Number ເນາະ, ເປັນເບີ 2 ເບີ 3 ເບີ 4 ໄປເນາະ. ການຄລິກເມົາສ໌ໃສ່ບາດໜຶ່ງເນາະ, ແລ້ວກໍຄລິກຂວາ ແລ້ວກໍໃຫ້ມາເຂົ້າທີ່ Properties ເນາະ, ປ່ຽນນີ້ເປັນ 02. ຫຼືຈະເຂົ້າມາທີ່ Command Button Option ແລ້ວກໍເຂົ້າ Edit ນີ້ກໍໄດ້ເນາະ ມັນກໍປ່ຽນໄດ້ຄືກັນ ສາມ ຕົວນີ້ຈະໄວກວ່າ 13 ຄົນເນາະ ທີ່ລົງສະໝັກ. ຈາກນັ້ນເຮົາໃຊ້ຄຳສັ່ງເນາະ ເພື່ອໃຫ້ກົດແລ້ວມັນຈະຂຶ້ນຕົວເລກຈຳນວນຂຶ້ນມານີ້ເນາະ. ໃຫ້ທຳການດັບເບິນຄລິກສອງບາດໃສ່ປຸ່ມທີ່ຕ້ອງການຢາກສ້າງນີ້ເນາະ ຈະຂຶ້ນມາໜ້ານີ້ ໃຫ້ພິມຕາມຂ້າພະເຈົ້າເລີຍເນາະ ພິມ D ດຳ IM ດຳ ແລ້ວກະ C C ຈະເປັນເຊວ ແລ້ວເຂົ້າ As ຈາກນັ້ນກໍພິມ Integer ເນາະ ນີ້ເນາະ Integer ຄລິກໃສ່ນີ້ໄດ້ເລີຍ ແລ້ວກໍກົດ Enter ເນາະ ແລ້ວກໍພິມ C ເທົ່າກັບເຊວເນາະ ເຊວ CELL S ແລ້ວກໍເປີດວົງເລັບ ແລ້ວກໍພິມຊ່ອງເຊວຂອງມັນເນາະ ຢູ່ເຊວທີເທົ່າໃດ ຢູ່ຄໍລັມທີເທົ່າໃດເນາະ ຈະພິມຈຳນວນສອງຄໍລັມກ່ອນເນາະ ສອງ ຂ້າພະເຈົ້າຢູ່ຄໍລັມ ນັບມາເບິ່ງ ອັນນີ້ແຖວເນາະ ໜຶ່ງ ສອງ ອັນນີ້ທີສອງ ອັນນີ້ຄໍລັມ ຕົວນີ້ ໜຶ່ງ ສອງ ຄືຢູ່ສອງຄືກັນເນາະ ເຮົາກໍເຂົ້າມາສ້າງຕໍ່ເລີຍ ສອງ ແລ້ວກະຈຸດ ສອງ ປິດວົງເລັບ ຈາກນັ້ນກໍກົດ Enter ລົງເນາະ ແລ້ວກໍພິມເຊວອີກເນາະ ຫຼືວ່າຈະ copy ນີ້ເລີຍກໍໄດ້ ຄຳສັ່ງດຽວກັນ copy ຄຳສັ່ງຕົວນີ້ເລີຍກໍໄດ້ ກໍວາງ ຈາກນັ້ນກໍໃຫ້ພິມເທົ່າກັບເນາະ ປິດວົງເລັບ ເທົ່າກັບ ແລ້ວກະເຊວເນາະ ຕົວ C ບວກ ຈະໃຫ້ມັນເພີ່ມໜຶ່ງຄະແນນກໍກົດໜຶ່ງ ບວກໜຶ່ງ ຄວາມໝາຍຄືທຸກເທື່ອທີ່ກົດມັນຈະເພີ່ມຂຶ້ນໜຶ່ງເນາະ ຖ້າຕ້ອງການຈະໃຫ້ເພີ່ມເທື່ອລະສອງກໍໃຫ້ບວກສອງ ຈະເພີ່ມຂຶ້ນເທື່ອລະສອງ ເທື່ອລະສອງ ມັນຈະໃຫ້ເພີ່ມເທື່ອລະໜຶ່ງ ໜຶ່ງ. ຈາກນັ້ນກໍລອງຣັນເບິ່ງເນາະ ກົດທີ່ຕົວນີ້ເນາະ ປຸ່ມຣັນນີ້ເນາະ ປຶບເນາະ ຖືວ່າໄດ້ສ່ຳນີ້ເນາະ ກົດອອກ ປິດອອກເລີຍ ແລ້ວມາເບິ່ງເນາະ ມັນຈະຂຶ້ນໜຶ່ງໃຫ້ ລອງກົດເບິ່ງ ກົດ ບາດນີ້ຂຶ້ນສອງ ກົດຂຶ້ນສາມ ກົດຂຶ້ນສີ່ ກົດຂຶ້ນຫ້າ ກົດຂຶ້ນຫົກ ແບບນີ້ເນາະ. ຖ້າບໍ່ຕ້ອງການກໍລົບອອກໄດ້ ລົບຖິ້ມໄດ້ເລີຍ ກົດຂຶ້ນມາໃໝ່ເນາະ ແບບນີ້ ເພິ່ນຈະໄດ້ຮັບປຸ່ມໜຶ່ງເນາະ ໜັງສືມັນນ້ອຍ ຕົວເລກນ້ອຍກໍປັບຂຶ້ນໄດ້. ນີ້ເນາະ ນີ້ ນີ້ ແບບນີ້ເລີຍ. ຖ້າຕົວເລກມັນຍາວ ເຮົາກໍໃຫ້ຂະໜາດມັນນ້ອຍລົງເນາະ. ບາງເທື່ອຈຳນວນຄົນຫຼາຍມັນອາດຈະລົ້ນຫ້ອງ ເຮົາຕ້ອງໄດ້ຍືດຫ້ອງນີ້ອອກ. ສົມມຸດວ່າກໍລະນີຈຳນວນຄົນ ຈຳນວນຄະແນນມັນຫຼາຍນະ. ບາດນີ້ປຸ່ມທີສອງເນາະ ກໍເຂົ້າມາທີ່ Developer ນີ້ກ່ອນເນາະ ຈາກນັ້ນໃຫ້ກົດ Design Mode ນີ້ບາດໜຶ່ງກ່ອນເນາະ ຄ່ອຍກົດນີ້ໄດ້ ບໍ່ຊັ້ນແລ້ວເຮົາກໍຈະບໍ່ສາມາດກົດໄດ້ເນາະ. ສົມມຸດວ່າເປັນແບບນີ້ ເຮົາກົດກໍບໍ່ໄດ້ເນາະ ແບບນີ້. ຖ້າຈະແກ້ໄຂຕ້ອງກົດ Design Mode ນີ້ກ່ອນ ເພື່ອເປີດຄຳສັ່ງເນາະ ເພື່ອຢຸດ ໃຫ້ເຮົາສາມາດແກ້ໄຂໄດ້ເນາະ. ກົດຂຶ້ນແບບນີ້. ປຸ່ມທີສອງກໍເຮັດຄືເກົ່າເນາະ ດັບເບິນຄລິກເຂົ້າໄປໃນ ເຊັ່ນແບບນີ້ມາເນາະ. ວິທີງ່າຍລະແມ່ນໃຫ້ copy ເລີຍເນາະ ຕົວນີ້ເປັນສູດທີ່ເຮົາເຮັດເມື່ອກີ້ນີ້ເນາະ ສາມາດ copy ສູດເທິງນີ້ copy ແລ້ວກໍມາວາງນີ້ເລີຍ. ມັນຈະແກ້ໄຂຈຳນວນເຊວມັນເນາະ ພາດລົງ. ຕົວນີ້ເປັນເຊວຄໍລັມສອງ ແຖວທີສອງ ເຮົາກໍປ່ຽນຕົວນີ້ເປັນສາມເນາະ ເພາະເປັນຕົວຖັດມາ. ນີ້ເປັນສາມເນາະ ແລ້ວກໍລອງໃສ່ເບິ່ງເນາະ. ປິດຄຳສັ່ງກ່ອນ ແລ້ວກົດເບິ່ງ ນີ້ເນາະ ໄດ້ຄືກັນເນາະ ຫ້າ ຕົວນີ້. ນີ້ເນາະ. ບັດນີ້ປຸ່ມທີສາມກໍເຊັ່ນດຽວກັນເນາະ ຢຸດຄຳສັ່ງນີ້ກ່ອນ ເຮັດໄປເລື້ອຍໆເນາະ ກັອບປີ້ສູດວາງເນາະ ຈະປ່ຽນຕົວທ້າຍເນາະ ອັນນີ້ເປັນສາມ ຢຸດຄຳສັ່ງເນາະ ດີໄຊໂໝດນີ້ ກົດເຂົ້ານີ້ເນາະ ແລ້ວກໍລອງກົດເບິ່ງປຸ່ມໃຊ້ໄດ້ບໍ່ເນາະ ເຈັດ ແປດ ເກົ້າ 10 11 12 13 ຖືວ່າໃຊ້ໄດ້ໝົດທຸກປຸ່ມເນາະ. ອັນນີ້ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເນາະ ຖືວ່າອ່ານຄະແນນເສຍ ຖືວ່າເສຍເບີສອງກໍກົດເບີສອງ ເສຍເບີຫ້າກົດເບີຫ້າ ເສຍເບີເຈັດກໍກົດເບີເຈັດເນາະ ເສຍເບີເກົ້າກໍກົດເບີເກົ້າ ນີ້ເນາະ ຈະເຫັນຄະແນນໄປພ້ອມເລີຍ. ອັນນີ້ສົມມຸດວ່າເຮົາຫຼົງກົດສອງບາດ ແລ້ວກົດເກີນຫັ້ນນະ ເຮົາກົດຢາກລົບອອກ ເຮົາຈະສ້າງປຸ່ມລົບແນວໃດ? ອັນຈະສ້າງໃຫ້ເບິ່ງປຸ່ມໜຶ່ງເນາະ ເພາະວ່າມັນຈະເຮັດຄືກັນໝົດເລີຍ. ກົດເຂົ້າດີໄຊໂໝດຄືເກົ່າເນາະ ກົດທຳການກັອບປີ້ປຸ່ມຕົວນີ້ເນາະ ວິທີປ່ຽນກໍບໍ່ຍາກ ທຳການຄອນໂທລຄ້າງໄວ້ ແລ້ວກໍລາກລົງມາ ມັນຈະເຮັດເປັນປຸ່ມລົບຄະແນນລົງ. ກໍລະນີແບບເຮົາກົດເກີນນະ ຄລິກຂວາ ແລ້ວເຂົ້າທີ່ Properties ແລ້ວກໍມາປ່ຽນນີ້ເນາະ ເປັນລົບຄະແນນ ຊື່ນີ້ ລົບກໍໄດ້ເນາະ. ຖືວ່າທຳການດັບເບິນຄລິກເຂົ້າໃນປຸ່ມນີ້ຄືເກົ່າ ແລ້ວກັອບປີ້ສູດເນາະ ສູດເອົາຕົວເທິງຫັ້ນເລີຍເນາະ ເອົາຕົວເທິງສຸດທີ່ເຮົາເຮັດເມື່ອກີ້ ຕົວນີ້ນີ້ ກັອບປີ້ສູດຕົວນີ້ນີ້ເລີຍ ເອົາມັນຢູ່ເຊວສອງ ແລ້ວກໍຄໍລັມທີສອງ ມັນຢູ່ຄໍລັມ ແລ້ວກໍແຖວທີສອງຄືກັນ. ຄິດວ່າເຮົາຊອກບ່ອນວາງບໍ່ເຫັນ ຊອກບ່ອນນີ້ບໍ່ເຫັນ ເຮົາກໍກົດອອກກ່ອນກໍໄດ້ ກົດອອກແລ້ວມາຄລິກເຂົ້າໃໝ່ເນາະ ມັນຈະແລ່ນມາຫາບ່ອນທີ່ເຮົາຈະວາງເລີຍ ກົດຄອນໂທລ V ແລ້ວກໍທຳການປ່ຽນບວກເນາະ ປ່ຽນເປັນລົບ ສ່ຳນີ້ກໍແລ້ວແລ້ວເນາະ ກົດອອກເລີຍ. ກໍລອງມາຣັນເບິ່ງເນາະ ລອງລົບ ເນຍ ຈະຫຼຸດລົງເນາະ ເພີ່ມຂຶ້ນ ອັນນີ້ຫຼຸດລົງ ເພີ່ມຂຶ້ນ ຫຼຸດລົງ ແບບນີ້ເນາະ ມັນຈະເປັນການນັບຄະແນນແບບນີ້ເລີຍເນາະ. ເຮົາສາມາດເອົາໄປປະຍຸກໃຊ້ໃນຫຼາຍໆວຽກໄດ້ ໂດຍສະເພາະເປັນການນັບຄະແນນ ການນັບຜົນໂຫວດບໍ ແມ່ນຫຍັງໄດ້ເນາະ ສາມາດປະຍຸກໃຊ້ໄດ້ເນາະ. ຂ້າພະເຈົ້າໄດ້ເຮັດຕົວນີ້ເນາະ ນັບຄະແນນເລືອກຕັ້ງ ມັນຈະເຮັດລະບົບຄ້າຍໆກັນ. ຕົວນີ້ເຮົາຈະໃຊ້ລິງກັບຂໍ້ມູນເນາະ ຕົວເກັບກຳຈຳນວນຜົນ ມັນຈະຂຶ້ນນີ້ອັດຕະໂນມັດເລີຍ. ກໍລະນີເຮົາຢາກທົດລອງເນາະ ຈະທົດລອງໃຫ້ເບິ່ງເນາະ ສາມາດຂຽນໃສ່ໄດ້ເນາະ ຄືວ່າຜູ້ລົງຄະແນນສຽງ ຜູ້ມາໃຊ້ສິດນີ້ 1000 ຄົນເນາະ ຜູ້ໃຊ້ສິດ 1000 ຄົນ ກໍຈະຂຶ້ນ 1000 ຄົນເລີຍ ຄະແນນລວມຄະແນນໄດ້ເນາະ ຈະອັນດັບທີກໍຈະໄດ້ທີໜຶ່ງໝົດເລີຍ. ບາດນີ້ສົມມຸດວ່າມີຄະແນນເສຍເນາະ ກໍລະນີເພິ່ນອ່ານຄະແນນເສຍເນາະ ເຮົາກວດເບີເຈັດ ກໍກົດເບີເຈັດ ເບີຫົກ ເບີຫ້າ ກົດເບີຫ້າເນາະ ເບີສາມ ກົດເບີສາມ ເບີສອງ ກົດເບີສອງເນາະ ເບີແປດ ກົດເບີແປດ ເບີ 10 ກົດເບີ 10 ນີ້ເນາະ ອັນນີ້ຈະຈັດລຳດັບໃຫ້ອັດຕະໂນມັດ. ເບີສອງ ເບີສີ່ ກົດເບີສີ່ເນາະ ເບີສີ່ ກົດມາເລື້ອຍໆເນາະ. ຕົວນີ້ຈະເປັນກຣາຟເບິ່ງວ່າຈະຄະແນນເຮົາຕົວໃດເສຍຫຼາຍ ຕົວໃດເສຍໜ້ອຍ ຈະຂຶ້ນກຣາຟແບບນີ້ເລີຍ. ກໍຈະປະມານນີ້ເນາະ. ຕ້ອງການຢາກລຶບກໍກົດດີລີດຖິ້ມເລີຍກໍໄດ້ເນາະ ເປັນແບບນີ້ໃຫ້ເລີຍ. ແມ່ນຈຳນວນບັດທັງໝົດທີ່ລົງສະໝັກ ບັດຖືກຕ້ອງ ນີ້ລາຍຊື່ຜູ້ລົງສະໝັກ ອັນນີ້ເບີຜູ້ລົງສະໝັກເນາະ ເຮົາກໍຈະອ່ານເບີ ຫຼື ກົດເບີເລີຍ. ເບີໃດເສຍກໍກົດເບີນັ້ນເນາະ ເບີ 4 ເບີ 5 ເບີ 7 ເບີ 9 ເຮົາກໍກົດໄປແບບນີ້ເລີຍ ກໍຈະໄລ່ຄະແນນອັດຕະໂນມັດເລີຍ ສະດວກເນາະ. ແລ້ວກໍລວມຄະແນນມາແບບນີ້ນະ ຈະອັນດັບທີຫຍັງໃຫ້ພ້ອມເລີຍ ແລ້ວກໍຈະໄປລິງກັບຖານຂໍ້ມູນທີ່ວ່າເພິ່ນເອົາໃຫ້ເນາະ. ຕົວນີ້ຈະບໍ່ເປີດເຜີຍ ເປັນຖານຂໍ້ມູນເພິ່ນໃຫ້ມາ. ແລ້ວປ້ອນຂໍ້ມູນຢູ່ໜ້ານີ້ປຶບ ມັນຈະໄປເພີ່ມປ້ອນຂໍ້ມູນເຂົ້າໜ້າສະຫຼຸບ ທີ່ວ່າເພິ່ນໃຫ້ມາຫັ້ນເລີຍເນາະ. ບໍ່ຈຳເປັນຕ້ອງໄປພິມຫຼາຍເທື່ອ. ສຳລັບການແນະນຳກ່ຽວກັບການສ້າງລະບົບນັບຄະແນນສຽງໃນ Excel ໂດຍການໃຊ້ລະບົບ VBA ກໍຈະມີພຽງເທົ່ານີ້ເນາະ. ສາມາດເອົາໄປປະຍຸກໃຊ້ໄດ້.